າຍດີບັນດາທ່ານ, ທັກທາຍກັບບັນຍາກາດຍາມແລງຄ້ອຍຄ່ຳ, ລົມພັດເຢັນສະບາຍ ຢູ່ຟາມມາໂຮມສະເຕເນາະ. ທັງຂ້າງທັງຫຼັງນີ້ກໍແມ່ນພູລະ ແລ້ວກໍມີລຳທານນຳ. ໂອ້ ພັນລະນາປານເພັງເນາະ. ເອົາ ເຂົ້າເລື່ອງບາດນີ້ວ່າ ຊິມາເວົ້າເລື່ອງກະແສຄົນລາວຕໍ່ຕ້ານການປ່ຽນຊື່ນະຄອນປາກເຊເນາະ ວ່າຄົນລາວຫຼາຍຄົນນີ້ກໍບໍ່ເຫັນດີກັບເລື່ອງວ່າຊິມາປ່ຽນຊື່ຈາກນະຄອນປາກເຊ ແຂວງຈຳປາສັກ ມາເປັນນະຄອນຄຳໄຕສີພັນດອນ. ຄົນລາວກໍເວົ້າວ່າ ກໍລະນີການສະເໜີໃຫ້ມີການປ່ຽນຊື່ນີ້ມີຂຶ້ນ ເນື່ອງຈາກວ່າທ່ານຄຳໄຕ ສີພັນດອນ ອະດີດປະທານປະເທດລາວນີ້ ເປັນພໍ່ຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີລາວຄົນປັດຈຸບັນ. ແຕ່ເຖິງຢ່າງໃດກໍຕາມ ມັນກໍມີເຫດການ ຫຼືວ່າເລື່ອງຄ້າຍໆຄືກັນກໍມີ ຄືທີ່ຜ່ານມານີ້ຢູ່ແຂວງສະຫວັນນະເຂດ ກໍມີການປ່ຽນຊື່ເມືອງຄັນທະບູລີ ມາເປັນນະຄອນໄກສອນພົມວິຫານເດ້ ເຊິ່ງເປັນອະດີດປະທານປະເທດລາວເຊັ່ນດຽວກັນ ນັບແຕ່ປີ 1975 ເປັນຕົ້ນມາຫັ້ນນະ. ທີ່ຜ່ານມານີ້ ໃນວັນທີ 24 ມີນາ ຄະນະຈັດຕັ້ງສູນກາງພັກ ເພິ່ນກະອອກແຈ້ງການວ່າ ກຳລັງພິຈາລະນາການປ່ຽນຊື່ນະຄອນປາກເຊເປັນນະຄອນຄຳໄຕສີພັນດອນ. ກະມາເບິ່ງວ່າຊິມີການປ່ຽນຊື່ແທ້ຈິງຫຼືບໍ່ ເພາະວ່າມັນກະເປັນເລື່ອງທ້າທາຍ ແລະກະເປັນວຽກບ້ານສຳລັບຄະນະຈັດຕັ້ງສູນກາງພັກ. ເພາະວ່າຄົນລາວຫຼາຍຄົນກໍຕ້ານເດ້ ບໍ່ຢາກໃຫ້ປ່ຽນຊື່ ເນື່ອງຈາກວ່າຊື່ນະຄອນປາກເຊຫັ້ນ ມັນກະເປັນຊື່ດັ້ງເດີມ ແລ້ວກະມ່ວນຢູ່ແລ້ວ ຊິມາປ່ຽນເປັນນະຄອນຄຳໄຕສີພັນດອນນີ້ ມັນກະທະແມ້ງທະແມ້ງຈັ່ງໃດຫັ້ນນະ ເຂົາເຈົ້າກໍວ່າກັນຈັ່ງຊັ້ນ. ເຊິ່ງເຂົາເຈົ້າກໍວ່າຊື່ນີ້ມັນດັ້ງເດີມນີ້ມັນກໍມ່ວນຢູ່ແລ້ວ ຊິໄປປ່ຽນໄປເຮັດຫຍັງຫັ້ນນະ ປ່ຽນໄປມັນກໍບໍ່ໄດ້ວ່າຊິຊ່ວຍບັນຫາເສດຖະກິດໄດ້ ບັນຫາປາກທ້ອງຂອງປະຊາຊົນໄດ້. ຄັນຊັ້ນໃຫ້ທ່ານໄປຟັງຄຳຄິດຄຳເຫັນຂອງປະຊາຊົນລາວເບິ່ງເນາະ ວ່າເປັນຄືແນວໃດ. ໂດຍສ່ວນໂຕແລ້ວ ການປ່ຽນຊື່ໃໝ່ນັ້ນນະ ສ່ວນໂຕກໍແມ່ນບໍ່ເຫັນດີດອກນະ ດ້ວຍເຫດຜົນນະ ຊື່ເກົ່າກໍຄືປາກເຊນີ້ ມັນເປັນຊື່ທີ່ມີສະເໜ່ມາແຕ່ອະດີດຕະການແລ້ວ ແລະ ມັນເປັນຊື່ທີ່ມີຄວາມໝາຍນະ ກໍຄືປາກນ້ຳເຊໂດນນີ້ ເປັນຊື່ຂອງປາກເຊ. ສະນັ້ນແຫຼະ ມັນມີທີ່ມາທາງປະຫວັດສາດ ແລະກະມີມົນສະເໜ່ທີ່ດີກວ່າເນາະ. ມັນບໍ່ມີໃຜເຫັນດີເຫັນພ້ອມຈັກຄົນດອກ ປະຊາຊົນລາວນີ້ ລົງມາວ່າປະຊາຊົນຊິເຫັນດີ ມັນບໍ່ມີໃຜເຫັນດີດອກ. ເດັກນ້ອຍເຂົາຍັງຮູ້ຈັກຄວາມ ເດັກນ້ອຍຫົວຖອມໝາກແຂ້ງນີ້ ເກີດໃໝ່ໃຫຍ່ລຸນ 10 ປາຍປີ 20 ປາຍປີ ເຂົາຮູ້ຈັກຄວາມໝົດແລ້ວ ເຂົາກໍຍັງຮູ້ຈັກເວົ້າແຫຼະ. ຄິດໄດ້ຈັ່ງໃດຊິມາປ່ຽນ? ເຈົ້າຢາກສ້າງວິທະຍາໄລບໍ? ເຈົ້າຢາກ ສຳລັບເລື່ອງການສຶກສອກສຶກສາ ເພິ່ນກໍໄປໃສ່ແຫຼະ.